ໂອ້ ເຫຍື່ອຫຼໍ້. ເອີ ແມ່ນ ປາໃຫຍ່ມັນເຂົ້າມາ. ໂອ້ ເປັນເຫຍື່ອຫຼໍ້ຫວາ. ໂອ້ ຫຼາຍເນາະ. ຫຼາຍໂຕຢູ່. ໂອ້ ຫຼາຍ ຫຼາຍ ຫຼາຍ. ສະບາຍດີທ່ານຜູ້ຊົມເບິດທຸກຄົນເດີ. ມື້ນີ້ນ້ອງນາກໍຢູ່ບ້ານເນາະ ລົມໜາວ ລົມເຢັນດີເດີ ມື້ນີ້ເດີ ອາກາດເຢັນດີເນາະ. ບ້ານທ່ານຜູ້ຊົມເປັນຈັ່ງໃດ? ອັນນີ້ນະ ນ້ອງນາກະວັນທີ 9 ແລ້ວເນາະ ເປັນວັນທີ 9 ແລ້ວ ໄຄແນ່ຢູ່. ໃກ້ຊິຫຼຸບແລ້ວ ຕົກເກັດເບິດແລ້ວເນາະ. ນ້ອງນາຊິພາໄປທ່ຽວເດີ ທ່ຽວໜອງປາເນາະ. ເພິ່ນວ່າມີໃຫ້ຕຶກປາແຫຼະວ່າຊັ້ນ ຕຶກປາແລ້ວກະສັ່ງເປັນກິໂລເນາະ ຕົກປາ ຕົກປາ. ວ່າມາຖ່າຍບັນຍາກາດໃຫ້ທ່ານຜູ້ຊົມເບິ່ງແດ່ເດີວ່າຊັ້ນ. ມີຕົກປາ ແລ້ວກະມີເຮັດແຕ່ງເຕີມຂຶ້ນໃໝ່ໜ້ອຍໜຶ່ງເນາະ. ຕອນນ້ອງນາໄປທ່ຽວໄປຣີວິວຕອນນັ້ນກະຕູບຟຣີ ແຕ່ວ່າດຽວນີ້ຕູບບໍ່ຟຣີແລ້ວເດີ. ຕູບໜຶ່ງ 15,000 ກີບ ກະປະມານ 60 ບາດເດີທ່ານຜູ້ຊົມເດີ. ໃຜມາຫຼິ້ນມາທ່ຽວກະໄປທ່ຽວເບິ່ງບັນຍາກາດໄດ້ເນາະ. ເປັນໜອງປາ ຢູທູບເບີກະຕິດຕໍ່ຫານ້ອງນາຫຼາຍຢູ່ ວ່າຊິເຂົ້າມາທ່ຽວວ່າຊັ້ນ ໜອງປານີ້ແຫຼະ. ແລ້ວກະລຸ້ນເດີ ມື້ອື່ນເດີ ວ່າຊິແມ່ນຢູທູບເບີຄົນໃດຊິມາຫານ້ອງນາເນາະ. ຕິດຕໍ່ຫານ້ອງນາແດ່ເດີ. ດຽວຊິຖ່າຍທ່ານຜູ້ຊົມເບິ່ງຢູ່ເນາະ ວ່າຊິແມ່ນຄົນໃດ. ສາວໆເດີ ເປັນສາວເນາະ ສາວອັນນັ້ນ ສາວສະຫວັນນະເຂດເນາະ. ນີ້ ນ້ອງນາກຳລັງກະກຽມຢູ່ບ້ານ ກຳລັງຊິອອກໄປ. ແຕ່ວ່າໜອງປານີ້ນ້ອງນາກໍໄປຫຼາຍເທື່ອແລ້ວເນາະ ຫຼາຍເທື່ອແລ້ວ ແຕ່ວ່າ FC ຖາມມາວ່າ ດຽວນີ້ປ່ຽນແປງຫຍັງແລ້ວບໍ່ ເປັນຈັ່ງໃດແລ້ວ ພວກຢູທູບເບີກໍເຂົ້າມາທ່ຽວເນາະ. ໃສ່ຕົວນີ້ຄືກວ່າ. ໄປເບິ່ງກັນເລີຍເນາະ ຕອນນີ້ກະໜາວ. ຫ້າມນຳອາຫານ ແລະ ເຄື່ອງດື່ມເຂົ້າທຸກປະເພດວ່າຊັ້ນເນາະ. ດຽວນີ້ເພິ່ນແຈ້ງການວັນທີ 1 ເດືອນ 1 2021 ເປັນຕົ້ນໄປ ເພິ່ນຈະມີຄ່າເກັບຕູບເດີທ່ານຜູ້ຊົມເດີ. ແຕ່ວ່ານ້ອງນາມາຣີວິວຕອນນັ້ນເພິ່ນຕູບຟຣີເນາະ. ດຽວນີ້ເພິ່ນມີຄ່າເກັບຕູບແລ້ວເດີ. ເອົາຫຍັງໃສ່ອ້າຍເປັນເຫຍື່ອ? ເຫຍື່ອເຫຼືອງ. ຮະ? ເຫຍື່ອເຫຼືອງ. ໄດ້ຈັກໂຕແລ້ວພໍ່? ຮະ? ເຈັດແປດໂຕແລ້ວ. ປາຫຍັງແດ່ເດ? ຂໍເບິ່ງໄດ້ບໍ່? ໂອ້ ຫຼາຍເນາະ. ຫຼາຍໂຕຢູ່. ໂອ້ ຫຼາຍ ຫຼາຍ ຫຼາຍ. ຢູ່ບໍ່? ເອົາຫຍັງເປັນເຫຍື່ອ? ເຫຍື່ອແປ້ງ. ຮະ? ຫ້ຳ ຫ້ຳ ຫ້ຳ. ຫົວອາຫານ. ໂອ້ ປັ້ນເປັນຄຳໃຫຍ່ແທ້. ຄຳໃຫຍ່. ໂຕໃຫຍ່ບໍ່ນີ້ແບບນີ້? ໂຕໃຫຍ່ ຕຶກໂຕໃຫຍ່. ໂອ້ ເຫຍື່ອຫຼໍ່. ເຫຍື່ອ ໂຕໃຫຍ່ຂອງມັນ. ໂອ້ ເປັນເຫຍື່ອຫຼໍ່ຫວາ. ໂອ້ ເພິ່ນຈະປັກໆ ຈັ່ງຊີ້ເນາະ. ມີຫຼາຍເບັດເນາະ. ຈັກຫົວເດເບັດ? ຫ້າ. ຫ້າ. ມັນຊິບໍ່ເຫຍື່ອອອກເບິດບໍ່ອ້າຍ? ເປັນເກືອບຊົ່ວໂມງພຸ້ນຈຶ່ງອອກ. ໂອ້ ເປັນຊົ່ວໂມງພຸ້ນຈຶ່ງເຫຍື່ອອອກເບິດວ່າຊັ້ນ. ເພິ່ນຈະປັ້ນແໜ້ນໆເນາະ. ແປກດີເດີ. ວ້າວ. ລູກຊາຍນ້ອງນາ ລູກຊາຍນ້ອງນາ. ເພິ່ນກິນນ້ຳ ກິນອີ່ມແລ້ວເຫງົານອນເນາະ ກິນລູກຊີ້ນ. ຫອມກັນ ຫອມກັນ. Everybody shake it, baby.